ນີ້ຈະເປັນຍົມ ຍົມພ້ອມມື້ນີ້ ກິນສອງຢ່າງນຳກັນເລີຍ. ມາ ຈັດ ນ້ຳລາຍແຕກພວກໆ. ອີ ແຊບຄັກເນາະ. ວ່າໄປທີ່ມື້ນີ້ ລູກຄ້າມາຊື້ນຳສາມຕອນເນາະ ຜ່ອນໄປເລີຍ ແຕ່ວ່າງົບບໍ່ຫຼາຍ ເພິ່ນໃຊ້ເງິນໝູນເດ້ ເພິ່ນຈະເຮັດອັນເຮືອນຢູ່ ແລ້ວກະເງິນບໍ່ຫຼາຍ ເພິ່ນຜ່ອນໄປເລີຍ. ມາຢາກຊົມແຮງເນາະ ກັບບ້ານມາກະໃສ່ໝ່ອງເຕັມທີ່ເລີຍ. ມອງໆ ກໍເພີ່ມ ກອບ ກອບດີ ວ່າມັນສຸກກໍບໍ່ສຸກຫຼາຍນະ ດິບກໍບໍ່ດິບແຮງ ພໍດີເຮີມໆ ກອບເນາະ. ໂອ້ ກອບນອກນຸ້ມໃນ ນຸ້ມໃນ. ຖ້າວ່າໃຜຢາກໄດ້ດິນເນາະ ກໍສອບຖາມໄດ້ນະ ມີຫຼາຍບ່ອນຢູ່. ເຮັດເຮືອນບໍ່ ເຮັດທຸລະກິດບໍ່ ຖືວ່າໂອເຄນະ ມີຢູ່ນາຊ້ຽວແດ່ ນາຊາຍແດ່ ແລ້ວກະດົງຊຽງດີ ຫຼັງຕຳຫຼວດດົງຊຽງດີເນາະ ໄປທາງດົງໂດກ ທາງໂນນແສງຈັນເນາະ. ຈາກດົງໂດກແມ່ນແຕ່ 10 ນາທີ ເຮັດບ້ານສວນກໍໄດ້ ປູກເຮືອນຢູ່ກໍໄດ້ ໂຄງການນັ້ນນະ. ຢູ່ນາຊ້ຽວກໍມີເນາະ ແລ້ວຢູ່ນາຊາຍເດ້. ກອບນອກ ມາໃສ່ໝາກຍົມຕໍ່ ກິນຄວບຄູ່ກັນໄປເນາະ.